ຫຼັງຈາກຄລິບທີ່ແລ້ວໄດ້ແນະນຳວິທີເອົາເຄື່ອງມືອອກມາສະແດງຢູ່ໃນໜ້າຈໍ ຢູ່ໃນໂປຣແກຣມ ArcMap ແລ້ວເນາະ. ບັດນີ້ເຮົາມາຫາວິທີການເປີດໄຟລ໌ແຜນທີ່ຂຶ້ນມາ ແລ້ວກະສະແດງປ້າຍຊື່ ສະແດງຊື່ບ້ານ ຊື່ເມືອງ ຊື່ແຂວງ ຊື່ທຸກໆຢ່າງເນາະ ທີ່ເຮົາບັນທຶກຢູ່ໃນແຜນທີ່ນັ້ນ. ກ່ອນອື່ນເບິດເຮົາຕ້ອງຮູ້ວ່າຂໍ້ມູນທີ່ເຮົາຊິເອົາມາເປີດນັ້ນຢູ່ໃສ. ຖ້າເຮົາບໍ່ຮູ້ບ່ອນມັນຢູ່ ກໍຄືເຮົາໄປຫາໂຟນເດີທີ່ເກັບຂໍ້ມູນນັ້ນບໍ່ໄດ້ ກະເຮັດໃຫ້ເປີດຂໍ້ມູນບໍ່ໄດ້ເນາະ. ອັນນີ້ສົມມຸດເນາະ ຂອງຂ້າພະເຈົ້ານີ້ໄດ້ເກັບຂໍ້ມູນເປັນເຊບໄຟລ໌ ຂໍ້ມູນແຜນທີ່ ຄ່າຄໍດິເນດຕ່າງໆ ໄວ້ໃນຊ່ອງ K ເນາະ. ບາງຄົນຕັ້ງເປັນຊ່ອງ D ກໍຢູ່ຊ່ອງ D ເນາະ. ລອງເຂົ້າໄປກວດເບິ່ງກ່ອນວ່າຢູ່ບ່ອນໃດ. ອັນນີ້ກໍເປັນ This PC ເນາະ ເຂົ້າມາ This PC ຖ້າເປັນ Windows 7 Windows 7 ກໍຊິເປັນ My Computer ເນາະ. ເຂົ້າໄປ ຂອງຂ້າພະເຈົ້າຢູ່ຊ່ອງ K ເຂົ້າມາຢູ່ General Data ແລ້ວກະ ArcGIS Training Copy ຂໍ້ມູນຂອງຂ້າພະເຈົ້າຊິຢູ່ນີ້ເນາະ. ຫຼັງຈາກຮູ້ແລ້ວວ່າຢູ່ນີ້ກະປິດໄວ້ ມາໃຫ້ຮູ້ຊື່ໆ. ແລ້ວເຮົາມາເຂົ້າສູ່ໂປຣແກຣມເຮົາອີກຄືເກົ່າ ກໍຄື ຫຼັງຈາກທີ່ເຮົາຮູ້ແລ້ວເນາະວ່າຂໍ້ມູນເຮົາຢູ່ຊ່ອງນັ້ນ ເຮົາກໍມາຫາທີ່ Connect to Folder ແຈດ້ານເທິງນີ້ ເບິ່ງຕາມເມົາສ໌ຊີ້ ແລ້ວກໍຄລິກມັນ ແລ້ວໄປຫາ This PC ໄປຫາຊ່ອງ K ທີ່ເຮົາເກັບໄວ້ເມື່ອກີ້ ຊ່ອງ K General Data ເນາະ ແລ້ວກໍໄປຫາ ArcGIS Training Copy ຄລິກໃສ່ມັນບາດໜຶ່ງ ແລ້ວກໍໂອເຄ. ໂຟນເດີນັ້ນມັນຈະ ຄືໂປຣແກຣມເຮົາຈະ connect ຈະເຊື່ອມຕໍ່ໄປຫາໂຟນເດີນັ້ນ ເຊິ່ງຂໍ້ມູນຢູ່ໃນໂຟນເດີນັ້ນເຮົາຈະເອົາມາເປີດໃນໂປຣແກຣມໄດ້. ຢາກເຫັນວ່າໃນໂຟນເດີນັ້ນມີຂໍ້ມູນຫຍັງແດ່ ເຮົາກໍມາຄລິກບວກຢູ່ຕໍ່ໜ້າມັນນີ້ ດ້ານໜ້າຂອງໂຟນເດີນີ້ ຫຼືວ່າໄປດັບເບິນຄລິກໃສ່ມັນກໍໄດ້ຄືກັນ. ເຮົາຄລິກບວກກໍຊິເຫັນເນາະ. ຂອງແຕ່ລະຄົນຂໍ້ມູນກໍຈະແຕກຕ່າງກັນໄປ ແຕ່ວິທີເປີດນີ້ເອົາແບບນີ້ Connect to Folder. ແລ້ວຈະມາຍົກຕົວຢ່າງວິທີການເປີດຂໍ້ມູນແຜນທີ່ປະເທດລາວເນາະ ຂອງຂ້າພະເຈົ້າຊິຢູ່ໃນ GIS Data ລາວ. ຄລິກບວກອອກມາ ແຜນທີ່ປະເທດລາວ ເຮົາຈະເອົາສະແດງເປັນແຂວງເນາະ ແຂວງ ເຮົາກໍໄປຫາ Province ຢູ່ໃສ Province ແລ້ວກໍຈັບລາກມາໃສ່ວາງ ຟຶບເລີຍ ກໍຈະເຫັນແຂວງເນາະ. ຫຼັງຈາກນັ້ນເມື່ອເຮົາເອົາມາວາງໄວ້ແລ້ວ ມັນກໍຈະຍັງບໍ່ສະແດງຊື່ຫຍັງ ຊື່ແຂວງເທື່ອ. ເຮົາກໍມາຫາຕົວທີ່ Province ຊື່ຂອງໂຟນເດີທີ່ເຮົາເອົາມາວາງນີ້ ຢູ່ໃນດ້ານຊ້າຍຂອງໂປຣແກຣມ ກໍຄືຢູ່ Table of Content ເນາະ. ໄປຫາຄລິກຂວາ Property ຄລິກຂວາ Property ແລ້ວກໍມາຫາ Label. Label ກໍຄືໝາຍຄວາມວ່າໃສ່ຊື່ໃສ່ຫຍັງເນາະ ເປັນ Label ຄື Label ຕົວຢ່າງບໍ Label ຫຍັງ ກໍຄືການຂຽນຊື່ໃສ່. ຄລິກ Label ມັນຊິຊ້າໆແດ່ ຖ້າຄອມໃຜໄວມັນກໍໄວ. ຊ້າໆ ມາລະ. ຫຼັງຈາກນັ້ນເຮົາກໍມາຄລິກ Label ນີ້ ຕິກໃຫ້ມັນເຫັນເນາະ ເປັນໝາຍຖືກ ແລ້ວກໍມາ P name ກໍຄືຫຍໍ້ມາຈາກ Province name ກໍຄືຊື່ຂອງແຂວງ ຊິສະແດງຫຍັງກໍສາມາດເລືອກເອົາໄດ້. ອັນນີ້ເຮົາຊິສະແດງຊື່ເນາະ ມັນຊິມີຊື່ ມີເນື້ອທີ່ ມີປະຊາກອນ ເຮົາກໍເອົາ P name ກໍຄືຊື່ຂອງແຂວງ. ຟອນ ບາດນີ້ ຂີ້ຄ້ານເລືອກກໍຄືຄລິກໃສ່ແລ້ວກໍພິມເລີຍ. ຖ້າເປັນພາສາອັງກິດ ສ່ວນຫຼາຍເຂົາເຈົ້າຈະໃຊ້ເປັນ Times New TIM ເນາະ Times New Roman ແລ້ວກໍໃສ່ຂະໜາດຂອງຟອນ ຈະເອົາເທົ່າໃດກໍໄດ້ ແລ້ວແຕ່ຜູ້ກ່ຽວເນາະ. ອັນນີ້ເປັນສີ ເລືອກສີໃດກໍໄດ້ ແຕ່ຂ້າພະເຈົ້າເອົາສີດຳ. ອັນນີ້ເປັນຄວາມໜາເນາະ ເປັນຕົວໜາ ເປັນຕົວອຽງ ເປັນຕົວຂີດກ້ອງ. ແລ້ວ Placement ນີ້ກໍ Placement ນີ້ມັນຊິເປັນ ດຽວຄ່ອຍມາຍົກຕົວຢ່າງໃຫ້ເບິ່ງ. ແລ້ວກໍມາຫາ Symbology ເນາະ ບາດນີ້ Symbology ແລ້ວມາຫາ Category ດ້ານລຸ່ມ ປຶບ ມາຫາ ເມື່ອກີ້ເຮົາເລືອກ P name ຕອນນີ້ເຮົາກໍເລືອກ P name ຄືເກົ່າເນາະ ໃຫ້ມັນຕົງກັນ. ແລ້ວກໍມາ Add all value ປຶບ ຊື່ຂອງແຂວງແຕ່ລະແຂວງມັນກໍມາ. ກົດ Apply ລອງເບິ່ງ ມັນຊິມາແລ້ວເນາະ ດຽວນີ້ ກົດ Apply ແລ້ວມັນມາ. ກໍຄືກັບມາຫາໂຕອັນນ່າ Label ເມື່ອກີ້ ໂຕ Placement Property ນີ້ກໍຄືການຈັດລຽງຕົວໜັງສືເນາະ, ຈັດວາງຕົວໜັງສືວ່າຈະໃຫ້ມັນອຽງໄປຕາມແຂວງບໍ່, ພື້ນທີ່ຂອງແຂວງນີ້ມັນຍາວລົງນີ້ ຕົວໜັງສືກໍຊິອຽງໄປລົງນີ້. ຕົວຢ່າງແຂວງໄຊຍະບູລີຍາວລົງນີ້ ຊື່ມັນກໍຊິລົງມາຕາມລວງຍາວຂອງຮູບຮ່າງຂອງ area ເນາະ. ຕົວຢ່າງ ເອົາ ລົງມາເບິ່ງກັນເລີຍ. ຕົວຢ່າງ ເປັນ Away Straight ນີ້ Away Straight ນີ້ມັນໄປຕາມລວງຂອງມັນເນາະ. ຕົວຢ່າງ ຄລິກ ນີ້ ມັນກໍຊິປ່ຽນລວງໄປຕາມລວງຍາວຂອງພື້ນທີ່ເນາະ. ຄັນສາມາດຫຼິ້ນໄດ້ ປ່ຽນເບິ່ງໄດ້ Horizontal ຫຍັງກໍໄດ້ ແຕ່ຂອງຂ້າພະເຈົ້າເອົາເປັນ Always Horizontal ເນາະ ຢູ່ໃນລວງນອນຕະຫຼອດ ເປັນ Vertical ເປັນ Horizontal ນີ້ ແບບນີ້ເນາະ. ຖ້າເຮົາຊິສະແດງຊື່ເມືອງກໍເຮັດແບບດຽວກັນ. ຍົກຕົວຢ່າງເປັນຊື່ເມືອງບາດໜຶ່ງເນາະ, ປິດແຂວງໄວ້ກ່ອນ ເອົາເມືອງເຂົ້າມາ. ເມືອງ District District. ອັນນີ້ເຮົາຍັງບໍ່ທັນໄດ້ເວົ້າເຖິງ ເອົາ District ມາວາງ. ຍັງບໍ່ທັນໄດ້ເວົ້າເຖິງວິທີການໃຊ້ Coordinate ເນາະ, ບໍ່ທັນໄດ້ໃຊ້ ອັນນ່າ ເອີ້ນວ່າ ບໍ່ທັນໄດ້ເລືອກໂຊນເນາະ, ຍັງບໍ່ທັນໄດ້ສອນວິທີການເລືອກໂຊນ. ມາ ເຮົາກໍຄລິກຂວາຄືເກົ່າ ໄປຫາ Property ຄືເກົ່າເນາະ, ຖ້າເປັນເມືອງ. ຂໍ້ມູນຫຼາຍມັນກໍຊິຊ້າໆແດ່, ຖ້າເອົາບ້ານແຮ່ງຊ້າກວ່ານີ້ ເພາະວ່າບ້ານມັນຊິມີຈຳນວນບ້ານຫຼາຍກວ່າ. ຖ້າຄອມແຮງໆ ໃຊ້ຄອມຕັ້ງໂຕະບໍ ຫຍັງກໍຊິເອົາໄຄກວ່ານີ້. ເຮົາກໍມາຕິກຄືເກົ່າ ມາຄືເກົ່າ ມາ Show Name ເຮົາກໍເປັນ Name ເລືອກຂະໜາດຕົວໜັງສື ປະເພດຂອງຕົວໜັງສື ຂະໜາດ ແລ້ວກໍມາຫາ Symbology ຄືເກົ່າ Category ຄືເກົ່າ ແລ້ວກໍມາ Show ໃຫ້ມັນເປັນຊື່ຕົງກັບເມື່ອກີ້ ກໍຄື Name Add All Value ຟຶບ ມີຈັກເມືອງກໍ Apply ໄປເລີຍ. ມາລະ. ວິທີສະແດງຊື່ມັນກໍມີແຕ່ເທົ່ານີ້ເນາະ. ເຮົາຊິສະແດງຊື່ຂອງຫຍັງກໍຢ່າທີ່ເຮົາເອົາມາລົງໃນ ArcMap ນີ້ ເຮົາກໍເຮັດແບບດຽວກັນເນາະ. ໂອເຄ.